ຂ້າພະເຈົ້າຊື່ທ້າວ ຫົງເຮີ ຄູຄະນິດສາດປີ 4. ນີ້ຂ້າພະເຈົ້າຈະມານຳພາແກ້ບົດຝຶກຫັດວິຊາແສງສະຫວ່າງຂໍ້ທີ 4. ເຮົາໄປເບິ່ງຄຳຖາມ ແລະກະແກ້ນຳກັນເລີຍ. ຄຳຖາມທີ່ເຂົາໃຫ້ມານີ້ວ່າ ຈົ່ງຄິດໄລ່ເສັ້ນຜ່າກາງຂອງດວງຈັນ ຮູ້ວ່າເຮົາເບິ່ງເປັນມຸມອັນຟາເທົ່າກັບ 0.50 ອົງສາ ແລະ ໄລຍະຫ່າງລະຫວ່າງໜ່ວຍໂລກ ແລະ ດວງຈັນແມ່ນ 38 ຄູນ 10 ກຳລັງ 4 ກິໂລແມັດ. ກ່ອນຈະໄປແກ້ໂຈດໂຕນີ້ເນາະ, ເຮົາຕ້ອງອ່ານຄຳຖາມໃຫ້ເຂົ້າໃຈ ແລ້ວກະເຮົາສາມາດແຕ້ມຮູບ ແລ້ວກະແກ້ໄດ້ເນາະ. ເຮົາໄປແກ້ນຳກັນເລີຍ. ແກ້ດວງຈັນ ເຮົາຈະສົມມຸດວ່ານີ້ເປັນດວງຈັນເນາະ. ດວງຈັນ ແລະ ຈຸດນີ້ເປັນຈຸດທີ່ເຮົາຢືນເບິ່ງເນາະ ເປັນ ຈຸດນີ້ເປັນຈຸດທີ່ເຮົາເບິ່ງ ນີ້ແມ່ນດວງຈັນເນາະ. ດວງຈັນ ສິ່ງທີ່ເຂົາທີ່ຕ້ອງການຊອກແມ່ນເສັ້ນຜ່າກາງຂອງດວງຈັນ. ເຮົາຈະໝາຍເປັນເສັ້ນຫຼັກເພື່ອຄວາມເຂົ້າໃຈ. ນີ້ແມ່ນຈຸດ O ນີ້ແມ່ນຈຸດ A ຈຸດ B. ສິ່ງທີ່ເຂົາຕ້ອງການຊອກແມ່ນ AB. AB ແມ່ນເສັ້ນຜ່າກາງຂອງດວງຈັນເທົ່າກັບເທົ່າໃດ? ແລະ ສິ່ງທີ່ເຮົາຮູ້ແມ່ນອັນຟາ ອັນຟາເທົ່າກັບ 0.5 ອົງສາ ຫຼືວ່າ 50 ອົງສາ. ແລະ ສິ່ງທີ່ເຂົາໃຫ້ມາແມ່ນໄລຍະຫ່າງລະຫວ່າງໜ່ວຍໂລກ ແລະ ດວງຈັນແມ່ນ 38 ໄລຍະຫ່າງລະຫວ່າງດວງຈັນຫາໜ່ວຍໂລກ ຈຸດທີ່ເຮົາເບິ່ງໜ້າໜ່ວຍໂລກຫາດວງຈັນແມ່ນ OB OB ເທົ່າກັບ 38 ຄູນ 10 ກຳລັງ 4 ກິໂລແມັດ. ເຮົາຈະຊອກ AB ໂດຍອີງໃສ່ຫຼັກການຂອງຕຳລາແຕ້ມມຸມມິຕິເນາະ ຈະໄດ້ ຕານອັນຟາເທົ່າກັບ ຊິນແມ່ນແກນຕັ້ງສ່ວນໃຫ້ກົດເນາະ ແກນຕັ້ງແມ່ນ AB ສ່ວນໃຫ້ OB OB AB ສ່ວນໃຫ້ OB ຈະຖອນເອົາ AB ເພາະ AB ແມ່ນຕົວທີ່ເຮົາຊອກເນາະ ເທົ່າກັບ OB ຄູນໃຫ້ຕານອັນຟາ ແທນຄ່າໃສ່ເນາະ ຈະໄດ້ OB ແມ່ນ 38 ຄູນ 10 ກຳລັງ 4 ຄູນ 0.5 ອົງສາ ຊຶ່ງວ່າຕານຂອງ 0.5 ອົງສາ ຈະມີຄ່າທຽບເທົ່າກັບ 38 ຄູນ 10 ກຳລັງ 4 ຕົວນີ້ແມ່ນຂຽນຄືເກົ່າ ຊຶ່ງວ່າຕານ 0.5 ອົງສາ ຈະມີຄ່າທຽບເທົ່າກັບ 87 ຄູນ 10 ກຳລັງລົບ 4 ຊຶ່ງວ່າ 10 ກຳລັງ 4 ກັບ 10 ກຳລັງລົບ 4 ຈະຂັດໝົດໄປເຫຼືອ 1 38 ຄູນ 87 ເທົ່າກັບ 3306 AB ສຸດທ້າຍເຮົາຈະຊອກໄດ້ຄ່າຂອງ AB ເທົ່າກັບ 3306 ກິໂລແມັດເນາະ. ນີ້ແມ່ນເສັ້ນຜ່າກາງຂອງດວງຈັນ. ສຳລັບຂໍ້ນີ້ໝົດພຽງເທົ່ານີ້ ຂໍຂອບໃຈຫຼາຍໆ.